ຮອງຈີມອນ ຮອງຈີມອນ ເຮົາຈະທົດແພັດ ໄມ້ແຕະ ໄມ້ເຕັ້ນ ທົດແພັດ ແລ້ວກໍມີແຄນ ໄມ້ຍົກເຈກ ວິນຍານ ຄັກແທ້ວິນຍານ ວິນຍານຍໍ ໂອ້ ແລ້ວກໍກຳບຸນກະດອງ ເພື່ອພິທີຢ່າງເປັນທາງການ ຂອງພວກເຮົາກໍໃກ້ຈະດຳເນີນຢ່າງເປັນທາງການ. ຕອນນີ້ກໍມີການແຫ່ສາມຮອບເນາະ ຕາມນີ້ແຫ່ສາມຮອບ ຈະມີເຖົ້າແກ່ນາຍຮອງ ອຳນາດການປົກຄອງ ມີຊາວໜຸ່ມ ນັບແຕ່ອາວຸໂສຈົນຮອດເຍົາວະຊົນ. ເອົາ ດູແຈງດູລະບາງເນາະ ຕາເຖົ້າວົງຈະອ່ອນ. ຄົບສາມຮອບແລ້ວກໍຢຸດພິທີເລີຍ. ເຮົາເດັ່ນຂຶ້ນເວທີພິທີເຖົ້າແກ່ນາຍຮອງ ແລ້ວກໍຊາວໜຸ່ມເນາະ ອັນນີ້ຖືວ່າຄົບຕາມຣີດຕາມຄອງ ຄົບຮອບສາມຮອບ. ອັນລາດເນາະ ກໍຄືບີເບືອນ ບີເບືອນມາ